ມື້ນີ້ຖືວ່າເຮົາໄດ້ລູກກຸ້ງມາໃໝ່ເນາະ ຢູ່ໃນນີ້ຖືວ່າ 130 ໂຕ. ເຮັດອ່າງໃໝ່ໃຫ້ເພິ່ນ ຊິລອງທົດສອບເບິ່ງວ່າມັນຊິໄດ້ຜົນຫຼາຍປານໃດ. ອ່າງນີ້ຂະໜາດປະມານແມັດ 60 ຄູນ ປະມານຄູນ 3 ແມັດນີ້ແຫຼະ 2 ແມັດ 2 ແມັດປາຍ 2 ແມັດ 80 3 ແມັດ ປະມານນີ້ ບໍ່ໄດ້ແທກເບິ່ງເນາະ. ຂະໜາດນ້ຳກໍຊິປະມານ 18 ເຊັນ 18 ເຊັນໄດ້. ຖືວ່າອ່າງນີ້ສາມາດບັນຈຸໄດ້ຢູ່ປະມານ 200 ໂຕ 200 ໂຕ ຖືວ່າໂອເຄ. ແຕ່ວ່າຊິທົດສອບປ່ອຍໃສ່ເບິ່ງ 130 ໂຕຢູ່ກ່ອນ. ລູກກຸ້ງກຳລັງໂຕນ້ອຍໆ ຂະໜາດ ໃສ່ຂະໜາດ 1 ນິ້ວ ປະມານ 2 ເຊັນ ຫຼື 3 ເຊັນນີ້ແຫຼະ 2 ເຊັນ 2 ເຊັນປາຍ ບໍ່ຮອດ 3 ເຊັນ. ໂອ້ ໄປຖອນກັນຢູ່ແຈພຸ້ນ. ບໍ່ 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 ເອົາເຂົ້າມາສ່ອງໜ້າກັນ. ເອີ ເອີ ຮູ້ແລ້ວ. ໂອ້ຍ ຢູ່ໃກ້ໆນີ້ນະ. ດຽວພວກເຮົາຊິເອົາໃຫ້ເບິ່ງໃກ້ໆເນາະ. ມັນໂຕນ້ອຍ ສ່ວນບໍ່ຄ່ອຍເຫັນມັນນະ. ເດ້ ໂຕນ້ອຍໆສ່ຳນີ້ແຫຼະ. ຊູມເຂົ້າຫຼາຍກໍບໍ່ເຫັນເນາະ. ພຸ້ນນະ ຈຸ່ມຢູ່ແຈນະເບິດ. ເກືອອາຫານກໍຊິໄດ້ເກືອມື້ລະເທື່ອ ເກືອແຕ່ຕອນແລງ. ເດ້ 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 ສ່ຳນີ້ລະ ນ້ອຍໆສ່ຳນີ້ລະ. ຕອນເອົາມາ ມາລອງເບິ່ງວ່າ ຜ່ານໄປ 2 ເດືອນເນາະ ຜ່ານໄປ 2 ເດືອນມັນຊິໃຫຍ່ສ່ຳໃດ. ມາທົດລອງເບິ່ງກ່ອນເນາະ ແລ້ວຊິຖ່າຍຄລິບໃຫ້ເບິ່ງ ຊິຖ່າຍຄລິບໃຫ້ເບິ່ງອີກເທື່ອໜຶ່ງ. ມື້ນີ້ກະຈົບເທົ່ານີ້ໄປກ່ອນ. ດຽວເຮົາມາເບິ່ງຕອນຕໍ່ໄປວ່າ ຜ່ານ 2 ເດືອນໄປແລ້ວ ກຸ້ງເຮົາຊິຂາດຂະໜາດໃຫຍ່ສ່ຳໃດ. ເຮົາຊິມາແທກເບິ່ງເນາະ ເຮົາຊິມາວັດເບິ່ງ.